ຫ້ເພື່ອບໍ່? ໄປ ເຫັດບໍ່? ຊິເຫັດໜໍ່ໄມ້ບໍ່? ເບິ່ງ ເບິ່ງເນາະ. ໂອ້ ຜັກ ມີແຕ່ຜັກພີ່ນ້ອງເອີຍ ຜັກນ້ຳຜັກຫຍັງນີ້ຫຼາຍຢູ່ພີ່ນ້ອງເອີຍ. ນ້ອງສາວຫຼ້າພີ່ນ້ອງ ຫາເກັບຜັກພີ່ນ້ອງ. ໜໍ່ໄມ້ກໍອອກແລ້ວວ່າຍາມນີ້. ອອກແລ້ວມັນກໍຫຶ່ມຍົມມາລາ. ເປັນເປືອກໃຜຊິໄປເອົາໄໝ? ຮະ? ຍັງປາບໍ່ນ້ອງ? ນີ້ປາພີ່ນ້ອງ ໂອ້ຍ ປານ້ອຍພີ່ນ້ອງນີ້. ຕອນນີ້ກະນ້ອງສາວໄມ ແລ້ວກະນ້ອງສາວຫຼ້າເນາະພີ່ນ້ອງເນາະ ເພິ່ນຊິພາໄປຫາເກັບຫອຍເກັບຜັກເນາະພີ່ນ້ອງ ຢູ່ທົ່ງນາຂອງນ້ອງສາວໄມເນາະພີ່ນ້ອງເນາະ. ນີ້ເປັນໝູ່ບ້ານຂອງນ້ອງນະພີ່ນ້ອງ. ຕອນນີ້ນ້ອງໆເພິ່ນຊິພາໄປ ຊິພາໄປໃສນ້ອງ? ໄປເກັບຜັກ ໄປເກັບຫອຍ. ເກັບຜັກເກັບຫອຍ. ໂດຍ. ໂອ້ ຜັກຫຍັງນ້ອງ? ຜັກຫຍັງພາສານ້ອງ? ຜັກນອກ. ຜັກນອກ ຜັກນອກ ຜັກນອກພາສານ້ອງວ່າຫຍັງ? ກະໂຕລົງດົງ. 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 ໂອ້ ໄດ້ບໍ່ນ້ອງສາວຫຼ້າ ໄປຫາເກັບຫອຍ ກະວ່າໄດ້ບໍ່? ບໍ່ຮູ້ເນາະ ແຕ່ວ່າເຂົາເຈົ້າເຄີຍໄປເກັບຢູ່ຕິນ້ອງ? ບໍ່ເຄີຍ. ບໍ່ເຄີຍ. ແຕ່ເຂົາເຄີຍໄປເກັບ. ໂອ້ ມີແຕ່ເຂົາເຈົ້າເຄີຍໄປເກັບເນາະ ແຕ່ວ່າຊຸນ້ອງຍັງບໍ່ເຄີຍໄປເກັບແມ່ນບໍ່? ໂອ້ ພີ່ນ້ອງ ມີແຕ່ຜູ້ສາວງາມໆ ພີ່ນ້ອງ ພາໄປເກັບຫອຍເກັບຜັກພີ່ນ້ອງເນາະ. ທີມງານເພິ່ນກະ ໂອ້ FC ເພິ່ນກະຢູ່ທາງຫຼັງພຸ້ນລະພີ່ນ້ອງ ທາງອ້າຍໃຫຍ່ເພິ່ນເນາະ. ໄກບໍ່ນ້ອງ? ບໍ່. ບໍ່ໄດ້ໄກບໍ່? ບໍ່ ມັນກໍຢາກໃຫ້ຄລຸກໄປ. ບໍ່ແມ່ນບໍ່ໄກ ແຕ່ວ່າຍ່າງໄປພໍແຮງ ຄືຊິຮອດພໍແຮງເນາະ. ບໍ່ໄກ ບໍ່ໄກ ວ່າຕາຍແລ້ວ. ຊຸນ້ອງມາລ້ຽງງົວແຖວໆນີ້ບໍ່? ແມ່ນ. ອໍ ສວນມັນຄົນຢູ່ໃນບ້ານນ້ອງຕິນີ້? ຮະ? ອໍ ສວນມັນເຂົາເຈົ້າ ຫຼັກໆກະເຂົາເຈົ້າເຮັດສວນມັນນີ້ແຫຼະເນາະນ້ອງເນາະ. ໂດຍ. ສວນມັນ ເຮັດຮົ້ວເຮັດສວນພີ່ນ້ອງ ກະປູກຝັງລ້ຽງສັດນີ້ແຫຼະພີ່ນ້ອງ. ເສັ້ນທາງທີ່ເຮົາຊິໄປເນາະພີ່ນ້ອງ ເປັນປ່າດົງພີ່ນ້ອງເອີຍ. ພີ່ນ້ອງ 200 ກວ່າກິໂລ. ໄຫວໄໝ ໄຫວໄໝ? ໄຫວ. ໄຫວຢູ່. ຖ້າໄມ່ໄຫວ ພາໄປຫາໝໍ ພາສັ່ງອັນນະ ສັ່ງລໍ້ຈັກກະຍານ ສັ່ງໃຫ້ເຂົາເລີຍ ໂດຍສະເພາະເລີຍນະ. ໂອ້ ວຸ່ນໄປວຸ່ນນຳມາສະໄຕເລີຍ. ໂອ້ ນ້ອງໆເພິ່ນນຳພາໄປພີ່ນ້ອງ. ໂອ້ ໄວເລີຍ ນ້ອງໆເພິ່ນຍ່າງພີ່ນ້ອງເອີຍ. ຝົນກະຊິຕົກເນາະພີ່ນ້ອງ ຝົນກະຈະຕົກ. ຮ້ອນໆໆ ໂອ້ ທາງອ້າຍໃຫຍ່ເຮົາເນາະພີ່ນ້ອງ ຢູ່ທາງຫຼັງ ທາງລູກພີ່ເຮົາ. ໂອ້ຍ ຖ້າແດ່ນ້ອງເອີຍ ນ້ອງສາວ ຖ້າອ້າຍແດ່ ບໍ່ໄຫວແລ້ວ. ຖ້າອັນ FC ເພິ່ນນະ ເພິ່ນ ອ້າຍເພິ່ນ ໃສ່ບັດຍ້ອນມາຕຶກເລີຍ. ຫື? ເອົາໃສ່ບັດນະ ເອົາບັດກ່ອນກໍໄດ້ ເອົາຜັກກ່ອນກໍໄດ້ ເອົາຫຍັງກ່ອນກໍໄດ້. ພີ່ນ້ອງ ພີ່ນ້ອງເຄີຍໄປເກັບຢູ່ບໍ່ຜັກເນາະ? ເຄີຍເກັບມາກິນຢູ່ບໍ່? ອໍ ເອີ ລ້ຽງງົວແລ້ວເກັບເລີຍ. ສ່ວນຫຼາຍອາຫານພີ່ນ້ອງນີ້ມີແຕ່ຫາເກັບເອົາອາຫານແບບວ່າໜໍ່ໄມ້ ຜັກແມ່ນບໍ່ນ້ອງ? ສ່ວນຫຼາຍແມ່ນບໍ່ໄດ້ຊື້ບໍ່ອາຫານ? ບໍ່ ບໍ່ໄດ້ຊື້ເນາະ. ສ່ວນຫຼາຍແມ່ນຫາເກັບຜັກເກັບໜໍ່ໄມ້ກິນເນາະ. ແມ່ນ. ອໍ ພີ່ນ້ອງ ນ້ອງເພິ່ນວ່າສ່ວນຫຼາຍແມ່ນບໍ່ໄດ້ຊື້ເນາະພີ່ນ້ອງເນາະ. ສ່ວນຫຼາຍແມ່ນເກັບຜັກ ຫັກໜໍ່ໄປນີ້ລະພີ່ນ້ອງເອີຍ. ໂອ້ ອາກາດຮ້ອນແຮງເລີຍພີ່ນ້ອງ. ໂອ້ ຕະພຸ້ນຝົນຕົກແລ້ວຕະພຸ້ນພີ່ນ້ອງ. ຖ້າຝົນຕົກນີ້ເຮົາເມືອບໍ່ໄດ້ ນອນຢູ່ແຖວນີ້ເນາະ. ນອນຢູ່ແຖວ ອັນ ຢູ່ແຖວໜ້ານີ້ແຫຼະ ນ້ອງຫຼານເນາະ. ນອນມື້ນີ້ເລີຍ ຫ້າຄົນເຮົານີ້ເນາະ. ບໍ່ຕ້ອງເມືອພີ່ນ້ອງເອີຍ. ໂອ້ ຝົນຕົກນີ້ນອນຢູ່ນີ້ເລີຍ. ພໍດີແຫຼະ ພໍ່ນ້ອງມາຫານຳເນາະ. ໄປໃສອີກວ່າຊັ້ນ. ໂອ້ໂຕ ສວນກວ້າງນີ້ພີ່ນ້ອງເອີຍ ສວນເຂົາເຈົ້າເນາະ. ໄປເບິ່ງນ້ອງໆເພິ່ນເກັບຜັກເນາະ ຫັກໜໍ່ພີ່ນ້ອງ ຫາເກັບຫອຍຢູ່ຕາມທົ່ງນາພີ່ນ້ອງເອີຍ. ໝາກຫຍັງ? ແຕ່ລະ ເທົ່າໃດລາວໄດ້ມານະ? ອໍ ໝາກຕຳລິງ ຕຳລິງ. ເອີ ບໍ່ແມ່ນຕຳລິງ ຜັກມ່ວງ ຜັກມ່ວງ. ອໍ ໝາກຜັກມ່ວງພີ່ນ້ອງ ແຊບເດ້ຜັກນີ້ເນາະ ຫວານເດ້. ອ້າຍກໍມັກກິນຢູ່ ປ້ອນອ້າຍແດ່ ເນາະ ປ້ອນອ້າຍແດ່ ອ້າຍກໍຢາກກິນຄືກັນ. ອໍ ພີ່ນ້ອງເອີຍ ທີມງານຍ່າງມາ ໂອ້ ໂຕ ຊຸມເຮົາມາລ້ຽງງົວແຖວນີ້ບໍ່ ຫຼືວ່າແນວໃດ? ແຖວນີ້ ແຖວນີ້ບໍ່? ເອີ ຂຶ້ນໄປ ຂຶ້ນໄປຢູ່ປ່າວິກບໍ່? ສະບາຍເດ້ ຊິມາລ້ຽງງົວນີ້ ມີຕູບນອນເລີຍກາງເວັນ. ເອີ ສະບາຍ ສະບາຍ ງົວປ່ອຍສະບາຍ. ເອົາ ກໍປ່ອຍປະເລີຍໃຫ້ມັນກິນ ກິນຫຍ້າ ກັນປະຈຳ ໝູກະປ໋ອງນຳ. ເອົາ ຍິ້ມງາມໆ ພີ່ນ້ອງເອີຍ ສາວຫຼ້າ. ຮອດແລ້ວພີ່ນ້ອງ ແມ່ນບໍ່ ທົ່ງນານີ້ບໍ່? ທົ່ງນາມີຫອຍມີຜັກພີ່ນ້ອງເອີຍ. ຮອດແລ້ວພີ່ນ້ອງ. ນ້ຳຖ້ວມບໍ່ນີ້? ຢູ່ນີ້ກໍຫຼາຍເນາະ. ໂອ້ ນ້ຳຖ້ວມເດ້ນີ້ພີ່ນ້ອງ. ເອົາ ເອົາເບິ່ງເດ້ ຜັກນີ້. ໂອ້ ຜັກຫຼາຍນີ້ພີ່ນ້ອງ. ຜັກຫຍັງນີ້ເນາະ? ຜັກນອກ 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 ໄອ້ນາລັກ ກິນລະ ອິດເລີຍລະ ແປບມາແຕ່ລູກມາຫາລູກ. ຍັງຊິລອງບໍ່ກິນບໍ່ຜັກນີ້? ຜັກນີ້ບໍ່ກິນບໍ່? ກິນໄດ້ຄືກັນ ແດງ. ຜັກນີ້ໃຜກິນໄດ້ຕິ ຜັກນີ້ນະ? ໄດ້ ໄດ້ກໍເຄີຍກິນ. ຜັກນອກໄດ້ນີ້ ໃຜຊິບໍ່ກິນ? ຜັກນອກ ແລະ ຜັກນອກຝຣັ່ງ. ຜັກນອກຝຣັ່ງ ບໍ່ແມ່ນຜັກນອກລາວ. ບໍ່ ຝຣັ່ງ ມື້ນັ້ນເກີດແບບນອນລະເລີ. ຮະ? ຝຣັ່ງຢູ່ນີ້ບໍ່? ເອີ ຝຣັ່ງ. ມີແຕ່ອັນໄຕ້ຫວັນ ເຮົາບໍ່ມີນະຝຣັ່ງຢູ່ນີ້. ໄຕ້ຫວັນມາຝຣັ່ງ. ເອີ. ອີກ ອີກ ເຈັດເກົ້າພວກເອົາ ເລິດເລີຍ ຍັງກົມ ຍັງກົມຂຶ້ນ. ລວກກິນກໍໄດ້ບໍ່ນີ້? ກິນດິບກໍໄດ້ເນາະ. ລວກກິນກໍຄືຊິແຊບຢູ່ ລວກຈ້ຳແຈ່ວ. ເຄີຍຢູ່ບໍ່ນ້ອງ ນ້ອງໃໝ່? ເຄີຍ. ລວກຈ້ຳແຈ່ວພີ່ນ້ອງ ກໍແຊບຢູ່. ຜັກນອກພີ່ນ້ອງເອີຍ ນ້ອງເກັບຜັກນອກ. ໂອ້ ພີ່ນ້ອງເອີຍ ໂອ້ ທົ່ງນາກໍລົງພຸ້ນນະ ວິວໂຄດໄດ້ເລີຍ. ເບິ່ງນ້ອງ ຫຼາຍແລ້ວບໍ່ຜັກນະ? ເບິ່ງດູ ໃຫ້ເບິ່ງດູ. ໂອ້ ຜັກນອກພີ່ນ້ອງ. ຜັກນອກເນາະ. ເອົາ ດຽວນ້ອງຫາເກັບຫອຍ ເກັບຜັກພີ່ນ້ອງ. ໂຊກຮ້ອຍນະ. ໄດ້ ໄປທາງຫ້ອງກິນເດ້. ໄປທາງໃດ? ໄກບໍ່? ເອີ ກ່ອນ ໄປ ກ່ອນນະ ກ່ອນລະ. ຈະເກັບຜັກເກັບຫອຍ. ຍັງກໍບໍ່ກິນນ້ຳນະ ມາຍັງກໍບໍ່ກິນ ຫິ້ວໄປຊື່ໆ. ມາໃຫ້ນ້ອງນຸ່ງຫັ້ນແຫຼະ. ໂອ້ຍ ນ້ອງນຸ່ງມັນກໍບໍ່ຄືຕິ ກິນແຕ່ກິນແລ້ວ ນຸ່ງບໍ່ໄດ້ເດ້ນ້ຳນີ້ ເນາະ. ຈອກກໍບໍ່ເອົາ ເຮັດໄດ້ກິນໄດ້. ຍົກເລີຍ. ເອີ ຍົກເລີຍເນາະ. ເອີ ພີ່ນ້ອງ ເບິ່ງນ້ອງໆເພິ່ນເກັບຫອຍພີ່ນ້ອງ. ບໍ່ພາລາວໄຕ່ໄປຕຳນີ້ແຫຼະ. ຖ້າອ້າຍນີ້ຕິ ຖ້າອ້າຍແດ່ ບໍ່ໄຫວແລ້ວນີ້. ພີ່ນ້ອງ ນ້ອງໆເພິ່ນຫາເກັບຫອຍເນາະ ແລ້ວກະເກັບຜັກພີ່ນ້ອງ. ເຂົາເຈົ້າເຮັດຢູ່ບໍ່ນານີ້ເນາະ? ເຂົາເຮັດບໍ່? ເຂົາເຮັດທຸກປີບໍ່? ເຮັດ ເຂົາເຮັດທຸກປີເນາະ ແຕ່ວ່າເຂົາເຈົ້າຍັງບໍ່ໄດ້ໄຖໂຕນີ້ແມ່ນບໍ່? ແມ່ນ. ນາພໍ່ຮຽນ ນາພໍ່ ໂອ້ ນາພໍ່ຮຽນເບິດເລີຍນີ້. ຢູ່ຮອດເທິງພຸ້ນ. ອໍ ແມ່ນ ໂຕນີ້ນະ ຄັນນີ້ລົງມາພີ້. ໂອ້ ປາຕາລະ. ເຈັບປາກເລຍ. ຍັງຢຽບນ້ຳບໍ່ນ້ອງ? ອາມ ອາມ ມີຫຍັງອາມ? ຈິກກາກ. ນ້ອງໆຫົວພີ່ນ້ອງເອີຍ. ພີ່ນ້ອງ ພີ່ນ້ອງເຄີຍພາຜູ້ບ່າວມາຫາເກັບຜັກຢູ່ບໍ່ນ້ອງ? ບໍ່ເຄີຍ ບໍ່ເຄີຍ. ຄັ້ງແລກບໍ່ມື້ນີ້? ໂດຍ. ຄັ້ງແລກທີ່ພາ FC ເພິ່ນມາເກັບຜັກເນາະພີ່ນ້ອງ. FC ເພິ່ນວ່າຢາກເຫັນແບບວິຖີຊີວິດຂອງນ້ອງໆທັງສອງເນາະ ກໍຈັດໄປພີ່ນ້ອງເອີຍ ເພາະວ່າເອົາຕາມອ້າຍໃຫຍ່ ແລ້ວກໍລູກພີ່ເຮົາເນາະ ລູກພີ່ເຮົາຍັງເດີນຕາມຫຼັງພີ່ນ້ອງ. ພີ່ນ້ອງຍ່າງໄວເລີຍນ້ອງເນາະ ອ້າຍນະບໍ່ທັນເລີຍນ້ອງໃໝ່. ຍ່າງໄວເນາະ ຊິນ້ອງເຄີຍຍ່າງໄວເນາະນ້ອງເນາະ. ນາໃຜອີກນີ້ນ້ອງ? ນາເຈ້ຍໄຕ ເຈ້ຍໄຕ. ນ້ອງຫຼ້າ ຄຳແພງ. ເຢັນເນາະ. ຍັງປາບໍ່ນ້ອງ? ນີ້ປາພີ່ນ້ອງ ໂອ້ ນີ້ປານ້ອຍພີ່ນ້ອງນີ້. ຕັ້ງໂຕະມາລາແມ່ຫຼາຍທັງນັ້ນເດ້. ໄດ້ປາ ໄດ້ປາ ປານ້ອຍພີ່ນ້ອງເອີຍ ປານ້ອຍ. ປາໃຫຍ່ບໍ່ນ້ອງ? ໂອ້ ປາໃຫຍ່ພ້ອມ ກ້ອນຫີນພ້ອມ. ໂອ້ ໄດ້ປາໃຫຍ່ພີ່ນ້ອງ ປານ້ອຍ. ຫາຢູ່ຫາກິນພີ່ນ້ອງເອີຍ ວິຖີຊີວິດຂອງເຂົາເຈົ້າແບບນີ້ລະພີ່ນ້ອງ. ໂຕ ປາຫຼາຍອີ່ຫຼີເນາະ ປາ ໄປໄລ່ລົງເທິງພຸ້ນໄປ. ໂອ້ຍ ອັນເກາະເດ້ ອັນແຂງເດືອນເກາະລະ ຫຼາຍອີ່ຫຼີເນາະ. ໂອ້ໂຫ ປາ ໄປໄລ່ບໍ່ເທິງພຸ້ນ. ເອົາໄປໄລ່ ໄລ່ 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 ຈີນເລີຍ ໄລ່ ໄລ່ມາເນາະ. ໂອ້ ປາ ນີ້ເຂົ້າເລີຍ ນີ້ເຂົ້າເລີຍ ນີ້ ຍົກນີ້ ຍົກນີ້ ປາມັນນຳ. ປາຫຼາຍອີ່ຫຼີເນາະ. ໂອ້ໂຫ ເຕັ້ນ ປາຫຼາຍອີ່ຫຼີພີ່ນ້ອງເອີຍ ປານ້ອຍ. ໂອ້ ນ້ອງສາວໃໝ່ເພິ່ນລົງເອົາປາພີ່ນ້ອງ ມັນປົບເບິດພີ່ນ້ອງເອີຍ ມັນບໍ່ໄດ້ນ້ອງໃໝ່ ມັນປົບນ້ອງໃໝ່ເອີຍ. ໄປໃສຕໍ່ ເກັບຜັກບໍ່ນີ້? ນີ້ປາຫັ້ນພີ່ນ້ອງ ໄດ້ສາມໂຕ ສອງໂຕພີ່ນ້ອງ. ເພິ່ນວ່າຫາແນວຢູ່ແນວກິນຕອນແລງພີ່ນ້ອງເອີຍ ບໍ່ຈັກວ່າຊິໄດ້ຫຼືບໍ່ເນາະ. ໄດ້ເລີຍ. ໂອ້ ວ້າ ນ້ຳຫຼາຍເນາະ ເນາະ ບໍ່ເຫັນຫອຍເນາະ. ບໍ່ມີຫອຍເນາະ ແຖວນີ້ເນາະ. ຫອຍ ໜ້າກະຕິ ເຍີກເດ້. ໄປບໍ່? ໃສ່ຜັກໜາມ ມີບໍ່ນ້ອງ? ໂອ້ ຜັກໜາມ ເກັບຜັກໜາມຕົ້ມກິນ ໂອ້ ແຊບເດ້ຜັກໜາມນີ້ພີ່ນ້ອງ. ເກັບຜັກໜາມ ບັດບ່າຍ ໂອ້ ພີ່ນ້ອງ ໃສ່ເກີບເດ້ນ້ອງເອີຍ ລະວັງງູເດ້ນ້ອງ. ດອກໄຮເປາະ ມາດອກໄຮປາ ລະວັງງູເດີ. ງູຍັງ ເຫັນບໍ່? ເກັບຜັກພີ່ນ້ອງ ເກັບຜັກຂອງນ້ອງ. ລະວັງງູເດີສາວຫຼ້າ ງູຢູ່ນີ້ໂຕໜຶ່ງເດີ. ຫົກອີ່ຫຼີເນາະ. ບອນນີ້ຊິນ້ອງກໍກິນບໍ່ນ້ອງ? ຮະ? ບອນນີ້ກໍຕົ້ມກິນ ແກງກິນກໍໄດ້ບໍ່? ໄດ້. ທຳໄມມັນຍາກຢ່າງນີ້? ເບິ່ງວິຖີຊີວິດຂອງເຮົາກໍແບບນີ້ນະພີ່ນ້ອງ ແຕ່ລະມື້ ເພາະວ່າອາຫານການກິນນີ້ສ່ວນຫຼາຍຊຸນ້ອງບໍ່ໄດ້ຊື້ເນາະນ້ອງໃໝ່. ແມ່ນ. ສ່ວນຫຼາຍແມ່ນ ປ້າ ເບິ່ງດູນ້ອງໃໝ່ ປໍໃຫຍ່ນີ້ພີ່ນ້ອງ ສັດນ້ອງໃໝ່ເລີຍ ຜັກໃຫຍ່ແຮງນີ້ ສ່ຳກັນເລີຍກັບຄົນ. ຫັນແມ່ນີ້ທີ ໂອ້ ໃຫຍ່ອີ່ຫຼີຜັກໜາມນີ້ພີ່ນ້ອງ. ບ້ານທົ່ງບ້ານ ໄປກວ່າບໍ່? ໄປ ເຫັນບໍ່? ຊິເຫັນໜໍ່ໄມ້ບໍ່? ເບິ່ງ ເບິ່ງເນາະ. ໂອ້ ຜັກ ມີແຕ່ຜັກພີ່ນ້ອງເອີຍ ຜັກໜາມ ຜັກຫຍັງນີ້ຫຼາຍຢູ່ພີ່ນ້ອງ. ນ້ອງສາວຫຼ້າພີ່ນ້ອງ ຫາເກັບຜັກພີ່ນ້ອງ. ໜໍ່ໄມ້ກໍອອກແລ້ວຍາມນີ້. ອອກແລ້ວ ກໍຫຶ່ມຍົນມາລາ. ເປັນຕົວໄຟຈະຕາຍ ເອົາໄໝ? ຮະ? ເປັນຕົວໜ້າໄຟຈະຕາຍ ນັ້ນກະຖ່າຍເລີຍ. ຖ່າຍເຂົາແມ່ນບໍ່ນີ້? ຮະ? ຖ່າຍເຂົາບໍ່ນີ້? ໂອ້ ໂອ້ ຊ້ອນບໍ່ໄດ້ແມ່ນບໍ່? ຊ້ອນເຂົາໃຫ້ເລີຍເນາະ. ເດ້ຜັກໜາມນີ້ ໂອ້ ງາມພີ່ນ້ອງ. ເອົາພີ່ນ້ອງ ໄປປະຕູບັນ ບັນ ຊິກັບແລ້ວບໍ່? ກັບແລ້ວເນາະ ພໍເນາະ. ໄດ້ເລີຍຕິ ພໍກິນໄດ້ເລີຍຕິ ບໍ່ພໍກິນກໍກັບໄດ້ຕິ. ພີ່ນ້ອງໄດ້ບໍ່ຫຼາຍຊ້ຳພີ່ນ້ອງເອີຍ ນ້ອງເພິ່ນວ່າໄດ້ບໍ່ຫຼາຍເນາະ ແຕ່ວ່າເລາະມາໄກເລີຍພີ່ນ້ອງເອີຍ ແຕ່ວ່າບໍ່ໄດ້ຫຼາຍເນາະພີ່ນ້ອງເນາະ. ຫອຍກໍບໍ່ເຫັນເນາະພີ່ນ້ອງ ຫອຍຢູ່ນີ້ ຢູ່ນານີ້ຄືບໍ່ມີເນາະ. ນາຢູ່ເທິງພຸ້ນມີ. ໂອ້ ມັນໄກໂພດຕິເນາະພີ່ນ້ອງ ມັນໄກ ແດດຮ້ອນ ບ່າວໄທກໍບໍ່ໄຫວເນາະພີ່ນ້ອງ. ກໍນ້ອງໆເພິ່ນວ່າຊິກັບເນາະ ກໍຊິໄດ້ພານ້ອງໆເພິ່ນກັບກ່ອນພີ່ນ້ອງ. ນີ້ນ້ອງໆເພິ່ນກໍວ່າຊິກັບເນາະພີ່ນ້ອງເນາະ. ກັບແລ້ວ ອາກາດມັນຮ້ອນ. ດຽວກັບກ່ອນພີ່ນ້ອງເອີຍ ຫອຍນ້ຳຫຼາຍຢູ່ ແຕ່ວ່າບໍ່ມີຫອຍພີ່ນ້ອງ ມີຫອຍເນາະ. ນ້ອງເພິ່ນວ່າຊິເດີນທາງກັບພີ່ນ້ອງ ເພາະວ່າພານ້ອງໆເພິ່ນເລາະມາໄກແລ້ວພີ່ນ້ອງ ແຕ່ວ່າບໍ່ມີເນາະ. ນີ້ຄັບ ໃຊ່ ມວຍ ໜໍ່ໄມ້ອັນດຽວຊິເອົາບໍ່? ຢ້ານແລ້ວກໍຊິເອົາ ກັບເພິ່ນ. ໂອ້ ໃຊ່ໜໍ່ໄມ້ ຕະອອກເລີຍ ອີດ ເກັບໂລດ ໃຊ່ໜໍ່ໄມ້ຄັບ ເອົາຫັກເອົາເບິ່ງ. ໂອ້ ເບິ່ງໜໍ່ໄມ້ ໃຊ່ໜໍ່ໄມ້ ໄມ້ເປັນໜໍ່ໄມ້. ໂອ້ ໜໍ່ໄມ້ອັນນີ້ຮະ ອີດດຽວ. ໂອ້ ໜໍ່ໄມ້ພີ່ນ້ອງ ນ້ອງພີ່ນ້ອງ ໜໍ່ໄມ້ພີ່ນ້ອງ. ເດ້ຜັກອັນນັ້ນ ຜັກກູດເຫັນ. ໃສ່ໜອງໄດ້ຫຼາຍຫຼືບໍ່ນ້ອງ? ໂອ້ ໄດ້ບໍ່ຫຼາຍຊ້ຳພີ່ນ້ອງ ຜັກກໍໄດ້ ໄດ້ບໍ່ຫຼາຍຊ້ຳພີ່ນ້ອງເອີຍ. ຊິກັບແລ້ວບໍ່ນ້ອງ? ແມ່ນ. ໂອ້ ນ້ອງສາລາວ່າຊິກັບແລ້ວເນາະພີ່ນ້ອງເນາະ. ນ້ອຍໄປຜັກກູດບໍ່? ຜັກກູດນີ້ຊິກິນບໍ່? ກູໄປ ກ່ອນ ບໍ່ແມ່ນຜັກກູດ ກູໄປກ່ອນ ບັດເນາະ. ໃຊ່ ເປັນບໍ່? ມັນເປັນບໍ່? ມັນກິນບໍ່ໄດ້ຕິ? ກິນຄືກັນຜັກນີ້ກໍ ກິນ ຜັກກູດແດງຄືກັນ. ກິນກໍມັນເຄີຍກິນເກ ກິນ ໄປ ໂອ້ ແຊບຄືກັນເດ້ນີ້ ຜັກກູດ ຜັກກູດຄືກັນ. ໂອ້ ຜັກກູດຫຼາຍເລີຍພີ່ນ້ອງເອີຍ. ທົ່ງນາພີ່ນ້ອງ ໂອ້ຍ ມາຫາເລາະຢູ່ແຄມທົ່ງນາຂອງນ້ອງໆເນາະ ກໍຊິໄດ້ເດີນທາງກັບກ່ອນພີ່ນ້ອງເອີຍ. ອາກາດຮ້ອນແຮງເລີຍພີ່ນ້ອງ ຫາຜັກກະບໍ່ໄດ້ ບໍ່ໄດ້ຫຼາຍເນາະພີ່ນ້ອງ. ໄປຕາມຄັນນີ້ໄດ້ນີ້ ຂຶ້ນໄປຕາມຄັນນານີ້ກໍໄດ້ນີ້. ລາ ນີ້ ມັງຫຍ້າບໍ່? ເອີ ເປັນຢ້ານມັງຫຍ້າຕິດ. ນ້ອງສາວຫຼ້າພຸ້ນ ຍ່າງໄປພຸ້ນລະພີ່ນ້ອງ ຄົນໜຶ່ງຍ່າງໄປທາງນັ້ນ ຄົນໜຶ່ງຍ່າງມາທາງນີ້ພີ່ນ້ອງ ຊິແຍກທາງກັນເລີຍ. ໃຫ້ທີມງານຈານແທນໄປທາງນັ້ນເດີ ຂ້ອຍຊິໄປທາງນີ້. ຊິໄດ້ເດີນທາງກັບເນາະພີ່ນ້ອງເນາະ. ເປັນຈັ່ງໃດນ້ອງ ເມື່ອຍບໍ່? ເມື່ອຍ ເມື່ອຍເນາະ ອາກາດຮ້ອນ. ຮ້ອນບໍ່ນ້ອງຫຼ້າ? ຮ້ອນ. ນ້ອງຫຼ້າຄຳແພງ ເມື່ອຍເນາະ. ໝານຢູ່ບໍ່? ໝານຢູ່ບໍ່? ໄປຫາກິນໄດ້ຢູ່ບໍ່ນ້ອງ? ໄດ້ຫອຍຢູ່ບໍ່? ບໍ່ໄດ້ຊ້ຳ. ບໍ່ໄດ້ ບໍ່ໄດ້ ໄດ້ບໍ່ຫຼາຍເນາະ. ໂດຍ ມີແຕ່ຜັກ ຜັກຫຍັງ? ຜັກໜາມ ແມ່ນບໍ່? ແມ່ນ ຜັກໜາມກັບຜັກນອກເນາະພີ່ນ້ອງ. ໄດ້ບໍ່ຫຼາຍ ເບິ່ງດູນ້ອງ ໃຫ້ເບິ່ງດູ. ເອີ ຜັກນອກກັບປານ້ອຍພີ່ນ້ອງ ປານ້ອຍເພິ່ນສອນເນາະ. ນີ້ຜັກນອກ ເພິ່ນວ່າຊິເອົາມາລວກກິນເນາະ ມື້ແລງພຸ້ນລະພີ່ນ້ອງ ເພິ່ນວ່າ. ເພາະວ່າຊຸນ້ອງຫາກິນແບບ ອາຊີບຊຸນ້ອງນີ້ ຫາກິນແບບນີ້ບໍ່ນ້ອງ? ແມ່ນ. ໂອ້ ແບບວ່າເພິ່ນຫາກິນແບບວ່າຫຼັກໆ ແມ່ນຫາກິນແບບນີ້ພີ່ນ້ອງ. ຊອກຢູ່ຕາມທົ່ງນານີ້ລະພີ່ນ້ອງ. ເພາະວ່າອາຫານນ້ອງໆ ແມ່ນສ່ວນຫຼາຍແມ່ນບໍ່ໄດ້ຊື້ເນາະພີ່ນ້ອງເນາະ ຈາກຕະຫຼາດແມ່ນສ່ວນຫຼາຍນ້ອງບໍ່ໄດ້ຊື້ ເພາະວ່າບໍ່ມີເງິນຊື້ຫັ້ນລະພີ່ນ້ອງເນາະ. ກະນ້ອງໆ ເພິ່ນວ່າຊິກັບບໍ່ບັດນີ້ນ້ອງ? ຊິກັບບໍ່? ພີ່ນ້ອງ ນ້ອງໆ ເພິ່ນວ່າຊິກັບເນາະ. ບ່າວໄທກະຊິໄດ້ຂໍປິດຄລິບເລີຍເນາະພີ່ນ້ອງເນາະ. ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ບາຍບາຍ FC ແນ່ນ້ອງ. ໂອ້ ຂໍກັບກ່ອນບາດນີ້ພີ່ນ້ອງເອີຍ.